ຈົ້າ ສະບາຍດີ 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 ສາວທອງຄົນສວຍເນາະ ມື້ນີ້ເນາະ ສວຍວັນສວຍຄືນ. ແມ່ນ. ຊິແຕ່ງໂຕມາມື້ນີ້ມີຫຍັງເນາະນ້ອງຫຼ້າ? ມີເລື່ອງເລົ່າໃຫ້ຟັງບໍ່? ມີໂທລະສັບຫັ້ນແຫຼະ. ໂອ້ ແມ່ນ. ໂທລະສັບເປັນຫຍັງນ້ອງ? ຕົກນ້ຳ. ຕົກນ້ຳ. ໂດຍ. ໂທລະສັບນ້ອງທອງນີ້ຕົກນ້ຳນະ? ແມ່ນ. ເປັນຈັ່ງໃດຄືຕົກນ້ຳ ມັນເຮັດຫຍັງຈັ່ງໃດ? ປະໄວ້ຖຽງ. ເອົາປະໄວ້ຖຽງ. ໂດຍ. ປະໄວ້ຖຽງ ພໍດີໄກ່ເຂ່ຍໃສ່ ເພິ່ນວ່າ ທາງນ້ອງເຂີຍວ່າໄກ່ເຂ່ຍໃສ່. ໂອ້ ເພິ່ນວ່າ ໄກ່ເຂ່ຍໂທລະສັບລົງນ້ຳ. ໂດຍ. ໂອ້ ຕົກນ້ຳໃນກະຖັງບໍ່ ຫຼືວ່າແນວໃດ? ມັນມີ ເພິ່ນວ່າ ທາງນ້ອງເຂີຍວ່າມີນ້ຳ ຕົກນ້ຳ ແຕ່ມັນບໍ່ໄດ້ຢູ່ກະຖັງ. ໂອ້. ມັນຢູ່ໃນຈອກ ພໍດີເຄິ່ງຈອກນີ້ແຫຼະ ພໍດີມັນຊອດເລີຍ. ໂດຍ ກະທີ່ມາຫາເລົ່າໃຫ້ຟັງມື້ນີ້ກະໂທລະສັບໃຊ້ບໍ່ໄດ້ເນາະ. ໂດຍ. ກະຕິດຕໍ່ອ້າຍເຈົ້າ ອ້າຍບໍ່ໄດ້ ອ້າຍຫຼອດບໍ່ໄດ້. ແມ່ນ. ກໍເລີຍກະວົນກະວາຍບາດນີ້. ໂດຍ. ໂອ້ ໂດຍ ໂດຍ ໂດຍ. ເພາະວ່າທາງໂທລະສັບນີ້ຕົກນ້ຳ ໄດ້ສ້ອມແລ້ວບໍ່ ຫຼືຍັງບໍ່ທັນໄດ້ສ້ອມ? ບໍ່ ຫາກະຕົກມື້ນີ້. ອໍ ຫາກະຕົກມື້ນີ້. ແມ່ນ. ໂດຍ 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 ເລີຍຢ້ານອ້າຍເພິ່ນເຂົ້າໃຈຜິດ ກະເລີຍຍ່າງມາບໍ່ແຕ່ນາ? ຍ່າງມາ. ຍ່າງມາ ກະຊິມາບຸນນຳ. ແມ່ນ. ຊິລົງວຽນທຽນນຳບໍ່ບັດນີ້? ໂດຍ. ແຕ່ທາງອ້າຍເພິ່ນບອກວ່າ ທາງອ້າຍເພິ່ນບອກມາວ່າໃຫ້ຖ່າຍໃຫ້ເບິ່ງ ມື້ວານນີ້ລົມກັນຢູ່. ໂອ້ ອ້າຍພຸ້ນນະ ລົມກັບອ້າຍເພິ່ນນະບໍ່? ແມ່ນ ລົມກັນໄດ້ຂຶ້ນໄປສຽບໄວ້ ແບັດເບິດໄດ້ຂຶ້ນໄປສຽບໄວ້. ໂອ້. ສຽບໄປແລ້ວໄປນຳງົວ. ໄປນຳງົວມາພໍດີເປີດເຄື່ອງກໍບໍ່ຂຶ້ນເລີຍ. ໂດຍ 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 ໂດຍ. ເປີດເຄື່ອງບໍ່ໄດ້ ແລ້ວກໍມາແຊ່ເອກະສານໄວ້ຢູ່ກະສອບເຮືອນຫັ້ນເດ້. ຕົກກະຖັງນ້ຳບໍ່ ຫຼືວ່າແນວໃດ? ມັນມີນ້ຳຢູ່ໃນຈອກ ແລ້ວບັດບໍ່ເຫັນ. ໂອ້. ໄປສຽບແບັດໄວ້ ສຽບແບັດໄວ້ ມີນ້ຳຢູ່ໃນຈອກ ໃນຈອກ ໂດຍ ແລ້ວມັນມາ ກັບມາໄດ້ນຳງົວ ແລ້ວເປີດເຄື່ອງບໍ່ຂຶ້ນເລີຍ. ໂດຍ ກໍຢ້ານອ້າຍເປັນຫ່ວງບາດນີ້. ແມ່ນ. ໂດຍ ໂດຍ. ກະຢາກຖາມຄວາມຮູ້ສຶກແດ່ນ້ອງທອງເນາະ. ໂດຍ. ຫຼັງຈາກທີ່ວ່າອ້າຍເພິ່ນມາຫາແລ້ວ ນ້ອງທອງຄິດແນວໃດນ້ອງຫຼ້າ? ຄິດແນວໃດກັບອ້າຍເພິ່ນນະ? ຢາກເລົ່າໃຫ້ຟັງແດ່. ເພາະທາງອ້າຍເພິ່ນວ່າ ຄິດທາງອ້າຍເພິ່ນວ່າຊິເອົາ ແຕ່ວ່າທາງອ້າຍເພິ່ນວ່າເອົາເມືອຢູ່ພຸ້ນ. ໂອ້. ແຕ່ບັດນີ້ທາງນ້ອງວ່າ ຄັນທາງນ້ອງໄປມາໆ ເພິ່ນວ່າໄລ່ ເພິ່ນວ່າ. ໂອ້ ອ້າຍເພິ່ນນີ້ຊິມາ ຖ້າເພິ່ນມາຂໍ ເພິ່ນກໍຊິເອົາໄປຢູ່ເຮັດງານນຳບໍ່? ແມ່ນ. ແລ້ວກໍນ້ອງທອງນີ້ກໍໄປໆມາໆ. ໂດຍ ເພາະວ່າທາງແມ່ເພິ່ນກໍອາໄສແຕ່ຄົນຜູ້ດຽວ. ທາງນ້ອງໄປມາໆ. ນ້ອງໄປມາໆ. ແມ່ນ. ກໍຖາມ ທີ່ໄດ້ນ້ອງທອງແນ່ໃຈບໍ່ ນ້ອງຫຼ້າແນ່ໃຈບໍ່? ໂດຍ. ແນ່ໃຈຊິຄົບກັບອ້າຍເພິ່ນ ຫຼືວ່າຊິແຕ່ງງານກັບອ້າຍເພິ່ນນີ້ແນ່ໃຈເນາະ? ແມ່ນ. ອໍ ຄິດວ່າຮ້ອຍແລ້ວບໍ່? ຮ້ອຍ. ຮ້ອຍ. ໂດຍ. ຄິດວ່າ 100% ແລ້ວເນາະ? ແມ່ນ. ເປັນຈັ່ງໃດມາເຫັນໜ້າເຫັນຕາເພິ່ນແລ້ວນ້ອງຫຼ້າ ສົດຊື່ນບໍ່ ຫຼືວ່າແນວໃດ? ຫຼືວ່າມີຄວາມທີ່ບໍ່ຖືກໃຈສັກຢ່າງບໍ່? ສະເປັກນີ້ໂອເຄບໍ່ ຫຼືວ່າແນວໃດ? ໂອເຄ. ໂອເຄ. ແມ່ນ. ແຕ່ຮ່າງກາຍອີ່ຫຍັງເພິ່ນເດ້ຊະ? ບໍ່ໄດ້ຕິ. ບໍ່ໄດ້ຕິ. ໂດຍ. ແຕ່ວ່າຄືລາວເວົ້າເອງ ລາວວ່າເຕ້ຍຕ່ຳອະໄລປະມານນີ້ ນ້ອງທອງນີ້ບໍ່ຄິດເລີຍເນາະນ້ອງເນາະ. ໂອ້ ເພາະວ່າທາງນ້ອງກໍເຕ້ຍຄືກັນເນາະ. ແມ່ນໆ. ແມ່ນ. ໂອ້ ໂດຍ ໂດຍ ກໍບໍ່ໄດ້ຕິ ບໍ່ໄດ້ຫິວ່າເປັນຄົນເຕ້ຍ ຄົນຕ່ຳ ຄົນສູງ ບໍ່ສຳຄັນເນາະ. ແມ່ນ. ຄົນນີ້ນະຖືກໃຈນ້ອງທອງຢູ່ບໍ່ນ້ອງທອງ? ແມ່ນ. ອ້າຍຫຼອດນີ້ຖືກໃຈເນາະ. ແມ່ນ. ຖືກໃຈ ຢ້ານວ່າບໍ່ສະເປັກອະໄລປະມານນີ້ນະ ໂອເຄເນາະ. ໂດຍ. ຂໍໃຫ້ທີ່ວ່າຮັກແທ້. ໂດຍ. ຫຼືວ່າຮັກຈິງໃຈ ສ່ຳນີ້ບໍ່? ໂດຍ. ໂດຍ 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 ນ້ອງທອງເພິ່ນກໍບໍ່ໄດ້ມີຫຍັງຄິດມາກມາຍ ພໍ່ແມ່ພີ່ນ້ອງເອີຍ ຂໍໃຫ້ຮັກແທ້ເນາະນ້ອງທອງເນາະ. ໂດຍ. ທີ່ນ້ອງບຸກມາເຖິງບ້ານມື້ນີ້ກໍຄືວ່າຍ້ອນໂທລະສັບຕົກນ້ຳເນາະ. ແມ່ນ. ກໍຕິດຕໍ່ທາງອ້າຍຫຼອດເພິ່ນນີ້ບໍ່ໄດ້. ແມ່ນ. ແຕ່ອ້າຍຫຼອດທີ່ຕິດຕໍ່ມານີ້ກໍບໍ່ໄດ້. ໂດຍ. ໂອ້ ຢ້ານເຂົ້າໃຈຜິດ. ແມ່ນ. ຢ້ານເຂົ້າໃຈຜິດວ່ານ້ອງທອງນີ້ ໂອ້ຍ ບລັອກເຄື່ອງອະໄລປະມານນີ້ ບໍ່ແມ່ນເນາະນ້ອງທອງ. ແມ່ນບໍ່. ກໍເລີຍມາແຈ້ງກ່ອນບາດນີ້. ໂດຍ. ດີໆ ນ້ອງຫຼ້າເນາະ. ໂດຍ. ອັນນີ້ຍັງວ່າຄົນຮັກກັນແທ້ ພໍ່ແມ່ພີ່ນ້ອງ. ແມ່ນ. ໂທລະສັບຕິດຕໍ່ບໍ່ໄດ້ກໍຕ້ອງມາແຈ້ງ ເປັນຜູ້ເປັນສື່ກາງເນາະ. ໂດຍ. ໃຫ້ແຈ້ງໄປຫາທາງອ້າຍຫຼອດແມ່ນບໍ່? ແມ່ນ. ໂດຍ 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 ນ້ອງທອງນີ້ກໍ ຮັກ 100% ພໍ່ແມ່ພີ່ນ້ອງ ຄວາມຄິດຂອງນ້ອງນີ້ກໍຖືວ່າຍອດຢ້ຽມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ. ຄົນທີ່ຮັກແທ້ ຫຼືວ່າຈິງໃຈຫັ້ນແຫຼະ ເບິ່ງເນາະ. ໂດຍ. ໂດຍ ຕັ້ງແຕ່ອ້າຍເພິ່ນມາຫານີ້ກໍ ຈັ່ງໃດເພິ່ນໂທມາຫຼິ້ນມາຈີບນຳຄູ່ມື້ບໍ່? ແມ່ນ. ໂທມາໃຫ້ກຳລັງໃຈທຸກມື້. ໂດຍ. ກຳລັງໃຈຂອງເພິ່ນນະຄືຫຍັງເນາະນ້ອງຫຼ້າເນາະ? ກໍເພິ່ນຊິເວົ້າມານະ. ກຳລັງໃຈຫວາ? ໂດຍ. ມີແຕ່ເພິ່ນວ່າສົ່ງກຳລັງໃຈມາໃຫ້ກ່ອນກ່ຽວເຂົ້າ ເພິ່ນວ່າ. ໂອ້ ໂດຍ ໂດຍ ໂດຍ. ແມ່ນ. ກໍຄືທາງນ້ອງທອງນີ້ກໍໄດ້ຕົກລົງປົງໃຈກັນບໍ່ ແນວໃດ? ແມ່ນ. ມື້ໃດເພິ່ນຊິມາອີກນ້ອງຫຼ້າ? ໂອ້ ປະມານຈັກເດືອນ? ກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ແມ່ນ. ເອົ້າ ເພິ່ນບໍ່ໄດ້ບອກບໍ່ວ່າມື້ນັດໝາຍທີ່ວ່າຊິມາໝັ້ນເດ້? ໂອ້ ຍັງບໍ່ໄດ້ເວົ້າເລື່ອງໝັ້ນບໍ່? ແມ່ນ. ໂດຍ ໂດຍ ມີແຕ່ເວົ້າເລື່ອງແຕ່ວ່າຊິມາແຕ່ງເລີຍວ່າຊັ້ນ. ໂດຍ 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 ຄືຮັກອ້າຍເພິ່ນນີ້ລະ 100% ເນາະນ້ອງທອງເນາະ. ແມ່ນ. ຮ້ອຍເນາະ. ແມ່ນ. ໃຈເຕັມຮ້ອຍ. ເປັນໄດ້ຕັ້ງແຕ່ອ້າຍເພິ່ນມາ ເພິ່ນກັບໄປນອນຫຼັບຢູ່ບໍ່ມື້ນະ? ນອນຫຼັບ. ນອນຫຼັບ. ພິກໄປພິກມາເດ້ເນາະ. ແມ່ນ. ໂດຍ ໂດຍ ອັນນີ້ກໍຄືຄູ່ຮັກເພິ່ນ ພີ່ນ້ອງເອີຍ ຄູ່ຮັກຂອງອ້າຍຫຼອດເນາະ. ເພິ່ນກໍ ເພິ່ນເມືອປະມານທ່ຽງຄືນ ເພິ່ນເມືອຮອດແລ້ວກໍໂທມາຫາເລີຍ. ໂທມາບໍ່? ແມ່ນ. ເປັນຈັ່ງໃດນ້ອງທອງ ຮູ້ສຶກໝັ້ນໃຈບໍ່ວ່າເພິ່ນມັກແທ້ ເວລາເພິ່ນໂທມາແລ້ວ ເພິ່ນເມືອຮອດບ້ານ ເພິ່ນໂທມາ ໝັ້ນໃຈບໍ່? ເພິ່ນວ່າໝັ້ນໃຈ. ບໍ່ ເຈົ້າເອງນະ ໝັ້ນໃຈບໍ່ວ່າ ໂອ້ ວ່າໝັ້ນໃຈວ່າອ້າຍນີ້ຮັກແທ້ເນາະ. ແມ່ນ. ໂດຍ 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 ກໍເລີຍໝັ້ນໃຈ ເຫັນອ້າຍເພິ່ນໂທມາ. ແມ່ນ. ເພິ່ນເມືອຮອດບ້ານແລ້ວເພິ່ນໂທມາເນາະ. ແມ່ນ. ໂດຍ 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 ກະນ້ອງທອງກໍໄດ້ຖາມເພິ່ນວ່າ ນ້ອງຫຼ້າ ເຮົາທີ່ມີລູກຕອນນີ້ ເພິ່ນບໍ່ໄດ້ຕິບໍ່ໄດ້ຫຍັງບໍ່? ກໍໄດ້ຖາມແລ້ວ. ອໍ ຖາມແລ້ວ. ເພິ່ນວ່າບໍ່ຕິ ເພິ່ນວ່າ. ຖ້າມີລູກມີເຕົ້ານີ້ກໍຮັບໄດ້ເນາະ. ແມ່ນ. ແມ່ນ ແມ່ນ ເຮົາຕ້ອງຖາມໃຫ້ຮຽບຮ້ອຍ ໃຫ້ລະອຽດເບິດເນາະ. ແມ່ນ. ເພາະວ່າເຮົາມີລູກຕິດນະ. ແມ່ນ. ຖ້າເພິ່ນຮັບເຮົາໄດ້ເນາະ ເຮົາກໍ ເຮົາກໍຮັບເພິ່ນໄດ້. ແມ່ນ. ກໍຢູ່ນຳກັນໄດ້ນະ ປະມານນີ້ນະ. ແມ່ນ. ເນາະ. ໂອເຄ ໂອເຄ ຖ້າເພິ່ນຮັບເຮົາໄດ້ກໍໄປນຳກັນ ຖ້າຮັບບໍ່ໄດ້ກໍຄືວ່າຈົບກັນເລີຍ. ໂດຍ ໂດຍ ແມ່ນ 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 ແມ່ນ. ຖ້າເພິ່ນຮັບລູກເຮົາບໍ່ໄດ້ກໍຄືວ່າຈົບກັນເລີຍນະ. ອັນນີ້ເພິ່ນຮັບໄດ້ເນາະ. ແມ່ນ ຖ້າເພິ່ນຮັບໄດ້ເຮົາກໍໄປນຳກັນ. ຈ້າ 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 ນີ້ກໍເລີຍມາບອກດ່ວນເລີຍ ພີ່ນ້ອງ ກົວອ້າຍເພິ່ນເຂົ້າໃຈຜິດ. ແມ່ນ. ອ່ະ ຈັ່ງໃດກໍລົບກວນແຫຼະນ້ອງທອງ. ແມ່ນ. ມີເລື່ອງຫຍັງຊິເວົ້າອີກບໍ່? ບໍ່ມີ. ຢ່າວ່າເວົ້າເລື່ອງຄວາມຮັກຄວາມອີ່ຫຍັງປະມານນີ້ ເວົ້າໃຫ້ຟັງນະ. ບໍ່ມີບໍ່? ໂດຍ. ໂອ້ ບໍ່ເປັນຫຍັງຊະ. ໂດຍ ເນາະ. ເຈົ້າ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂອ້ ເຫັນລະ ເຫັນລະ ສັນຍານກໍບໍ່ຄ່ອຍດີນະ ຫາສັນຍານຢູ່ເລື້ອຍ ເວົ້າກັບສາວທອງກໍໄດ້. ວ່າຈັ່ງໃດກໍເມື່ອກີ້ນີ້? ເອົ້າ ໂທລະສັບເຈົ້າເປັນຫຍັງ? ເອົ້າ ບໍ່ງາມ. ເອົ້າ ຢູ່ທາງພີ້ຄືມີອັນຮູບເຈົ້າຢູ່ ຄືມີອັນນັ້ນ ອັນນັ້ນເຈົ້າຢູ່ຊັ້ນດອກ. ເຮັດແນວບໍ່ແນວເຈົ້າ ເຮັດຈັ່ງໃດຈະໃຫ້ມັນຕົກ? ດີ ດີແຕ່ຂ້ອຍ ດີແຕ່ຂ້ອຍບໍ່ໂທໄປເນາະ ເພາະວ່າຊິໂທໄປຫາ ເພິ່ນຢ້ານເຈົ້າໄປວັດໄປຫຍັງຫັ້ນນີ້ຫັ້ນນະ ແຕ່ວ່າເຈົ້າກໍຢູ່ບ້ານພຸ້ນເດນີ້. ຂ້ອຍວ່າຢ້ານເຈົ້າ ຂ້ອຍວ່າຢ້ານເຈົ້າລົງວັດລົງຫຍັງ ຂ້ອຍກໍເລີຍບໍ່ໂທ ຂ້ອຍຄິດວ່າມື້ອື່ນພຸ້ນແຫຼະຈັ່ງຊິໂທນະ. ແຕ່ວ່າໂທລະສັບເອົາຄືນມາໄດ້ແລ້ວບໍ່? ໂອ້ ກໍໄປສ້ອມໃໝ່ຕົວະ ໄປແປງໃໝ່. ຮະ? ເອົາຫຍັງ? ຄ່າສ້ອມເທົ່າໃດເນາະ? ຄ່າສ້ອມກະເບິ່ງຮອດບໍ່ 400-500 ບາດ. າມວ່າອາຈານດູ ລາວເຄີຍຊອບ ລາວເຄີຍໃຊ້ໂທລະສັບຂະໜາດນີ້ ຕົກນ້ຳແບບນີ້ ຕົກບໍ່ດົນຕິ? ອັນທີ່ຕົກນີ້ ເຈົ້າບໍ່ໄດ້ເກັບປຶບປັບຂຶ້ນບໍ່ຊັ້ນນະ? ເຈົ້າບໍ່ໄດ້ອັນຢູ່ອັນກັບອັນນັ້ນບໍ່ຊັ້ນນະ? ເອົາໄປນຳງົວ ເຈົ້າປະໂທລະສັບໄວ້ ຍິນວ່າ ຄັນແມ່ນຕົກແບບນາທີໜຶ່ງ 2 ນາທີ ເຄິ່ງນາທີ ໄປຊີ້ນະ ຄືຊິພໍຄຶດເຫັນແດ່ແມ່ນບໍ່ເນາະ? ອັນນີ້ຈັກຊິຍາມໃດລະ ເປັນຊົ່ວໂມງ ເປັນຈັ່ງໃດໄປ ໄປຊີ້ຫັ້ນເນາະ ມັນຊິເອົາຄືນໄດ້ບໍ່? ຊິໄປຊອມລອງເບິ່ງບໍ່? ໄປ ເຈົ້າເຮັດໄປຖາມເບິ່ງດູ ເຈົ້າເຮັດໄປຖາມເບິ່ງຢູ່ຮ້ານເບິ່ງດູ ມັນເສຍເທົ່າໃດແທ້ ແລ້ວກໍໂທມາຫາຂ້ອຍກໍໄດ້. ເຈົ້າກໍໄປຖາມຢູ່ຮ້ານຢູ່ຫຍັງ ລາຄາເທົ່ານັ້ນເທົ່ານີ້ ເຈົ້າກໍເອົາໂທລະສັບນ້ອງສາວເຈົ້າ ນ້ອງເຂີຍເຈົ້າໂທຫາຂ້ອຍກໍໄດ້ຕົວະ. ໂທບໍ່ໄດ້ຫວາ? ອາໄສພໍ່ຄົນໜ້າຫັ້ນແຫຼະ ອາໄສບ່າວຈັນຫັ້ນແຫຼະ ໃຫ້ລາວໂທມາຫາຂ້ອຍໄປຊີ້ເອົາ. ແບບເຈົ້າໄປຖາມໂທລະສັບກ່ອນ ໄປແປງຫັ້ນນະ ໄປສ້ອມນະ ບໍ່ແມ່ນຊິໂທຕະຫຼອດດອກ. ໄປສ້ອມໄປຖາມລະຢູ່ຮ້ານເຂົາຫັ້ນນະ ມັນລາຄາເທົ່າໃດແທ້ ປະມານ 400-500 ບາດບໍ່ ຫຼືວ່າພັນບໍ່ ຊີ້. ນັ້ນແຫຼະ ໄປຖາມລອງເບິ່ງ. ກໍຄືເຫັນໃຈຢູ່ ສົມມຸດປະມານ 500 ບາດບໍ່ 300,000 ໂອ້ ຂ້ອຍຢ້ານບໍ່ໄດ້ດອກ ປະມານ 500 ນີ້ ຂະໜາດບ່າວຈັນລາວກໍບໍ່ເຄີຍເຮັດບໍ່ ໄປຊີ້ ແບບຕົກນ້ຳຕົກຫຍັງດົນໆ ອັນນັ້ນອັນນີ້ຫັ້ນນີ້ເນາະ ຫາປະສົບການມານະ. ມັນບໍ່ໄດ້ ອັນນີ້ຕໍ່ໃຫ້ເຂົາໄປລ້າງເຄື່ອງລ້າງຫຍັງ ວ່າຕໍ່ໃຫ້ເຂົາໄປລ້າງເຄື່ອງລ້າງຫຍັງທຸກປີ ໄປເຊັກເຄື່ອງມັນ ໄປເປົ່າໄປຫຍັງແຫຼະ ເຈົ້າຊິໄປໃສ່ຖັງເຂົ້າສານໄດ້ ບໍ່ແມ່ນແນວ. ແລ້ວເຈົ້າໄປຊອກມາເບິ່ງຊະ ສາວທອງ ເຈົ້າໄປຊອກລອງເບິ່ງ ໄປຖາມເບິ່ງຢູ່ຮ້ານເຂົາລອງເບິ່ງ ແລ້ວໂທມາຫາຂ້ອຍລອງເບິ່ງເດີ. ກໍໄປຫາບ່າວຈັນບໍ່ນັ້ນແຫຼະ. ໂອ້ ພໍດີແປ້ມື້ນີ້ຂ້ອຍຊິເຂົ້າໄປໃນເມືອງ ພໍດີເຂົ້າໄປຫາພີ່ນ້ອງ ວ່າຊິໂທຫາເຈົ້າງ່າຍ ຢູ່ໃນເມືອງຢູ່ໃນຫຍັງຊະດອກ. ກັບມື້ນີ້ຂ້ອຍຈັກໂທຢູ່ນີ້ ຂ້ອຍເລີກງານພັດ ຄືວ່າເຈົ້າໄປວັດໄປ ເຈົ້າຊິຄາວຽກ ໂທ ວ່າຊິໂທຫາຢູ່ ຄິດຮອດ ງານຍາມໃດມາກະເຮັດຈັ່ງໃດຢູ່ ກະຄິດຮອດຢູ່ ເຮັດຈັ່ງໃດຊິໄດ້ເວົ້າກັນບັດນີ້ ຮະ? ໂອ້ ບໍ່ໄດ້ແລ້ວ ຂ້ອຍວ່າຊີ້ ເຈົ້າຕ້ອງໄປຖາມເຂົາ ເຈົ້າຕ້ອງໄປຖາມເຂົາຢູ່ຮ້ານເຂົາເດີ. ມັນແພງສ່ຳໃດ ປະມານ 400-500 ບໍ່ ຫຼືພັນວ່າຊີ້. ຄັນພັນກະ ຄັນປະມານພັນກະຊິໄດ້ສົ່ງໄປໃຫ້ ແລ້ວກະຊິໄດ້ອັນ ລົບຄ່າດອງອອກເດ້ ຊິໄດ້ອັນນັ້ນໄວ້ ບັນທຶກໄວ້ເນາະ ບ່າວຈັນ. ໄດ້ຕິ ບ່າວຈັນ ເຈົ້າເປັນເຖົ້າແກ່ ເຈົ້າເປັນຜູ້ອັນນັ້ນເນາະ.